ມາດູ ໜຶ່ງ ສອງ ສາມ. Passport to Success. ການຈືນຊີ້ນໝູ. ການເຮັດຈືນຊີ້ນໝູ. ຕໍ່ໄປເປັນການສາທິດ. ອັນນີ້ແມ່ນເຄື່ອງປຸງ ຫຼືວ່າເຄື່ອງປະກອບທີ່ວ່າຈະນຳໃຊ້ເຂົ້າໃນ. ກ່ອນອື່ນເຮົາກຽມຫົວຜັກບົ່ວໃຫຍ່ ປາດເປັນປ່ຽງ ປະມານນີ້. ເຮົາປາດ ແຕ່ວ່າສ່ວນທີ່ເຫຼືອເຮົາບໍ່ຖິ້ມ ເຮົາສາມາດເກັບເອົາໄວ້ເຮັດມິລະປົວ ສາມາດໄປຕົ້ມໃສ່ກະດູກ ເຮັດສະຕັອກກໍໄດ້. ອັນນີ້ແມ່ນໝາກເຜັດໃຫຍ່ ໝາກເຜັດຂຽວ ໝາກເຜັດໃຫຍ່. ທາງໃນມັນອອກກ່ອນ ເອົາເມັດມັນອອກ. ເອົາເມັດມັນອອກ. ໝາກເຜັດເຮົາສາມາດໃຊ້ສາມສີ ມັນຈະມີສີຂຽວ, ສີແດງ ແລ້ວກໍໃຊ້ສີເຫຼືອງ. ປາດໃນມັນອອກ. ອັນນີ້ສີເຫຼືອງ. ໝາກເຜັດນີ້ຈະເພີ່ມລົດຊາດ ມີລົດຊາດຫອມ ແຕ່ບໍ່ເຜັດປານໃດ. ອັນນີ້ເຮົາຈະປາດເປັນກີບແບບນີ້ ແຕ່ບໍ່ປາດນ້ອຍ ເພາະວ່າເຮົາຈະໄປສຽບໃສ່ໄມ້. ເຮົາຈະປາດຂະໜາດສ່ຳນີ້. ໝາກເຜັດໃຫຍ່ສີແດງອັນນີ້ ເຮົາປາດສ່ຳນີ້ ບໍ່ໃຫ້ນ້ອຍເກີນໄປ. ໝາກເຜັດຂຽວກໍປາດຄືກັນ. ອັນນີ້ກໍປາດ. ເປັນຕອນຂະໜາດນີ້. ອັນນີ້ເຮົາກຽມແລ້ວ. ຕໍ່ໄປເຫັດ. ອັນນີ້ເປັນເຄື່ອງປຸງ ເຄື່ອງປະກອບ. ມັນຈະມີເຫັດ, ມັນມີໝາກເຜັດຂຽວ, ໝາກເຜັດເຫຼືອງ, ໝາກເຜັດແດງ ແລະກະຫົວຜັກບົ່ວໃຫຍ່ທີ່ເຮົາໄດ້ກຽມໄວ້ຫັ້ນ. ອັນນີ້ເຮົາຈະໃຊ້ເວລາຍ່າງ. ອັນນີ້ເບຄອນ, ເຮົາໃຊ້ເບຄອນ. ເຮົາຈະຕັດເປັນຕອນພໍປະມານ. ອັນນີ້ແມ່ນຊີ້ນໝູທີ່ເຮົາໄດ້ເອືອບໄວ້ແລ້ວ, ເອືອບໃສ່ເຄື່ອງປຸງ, ເອືອບໃສ່ພິກໄທໄວ້ແລ້ວ. ຕໍ່ໄປເຮົາຈະມາຈາມໃສ່ໄມ້ທີ່ເຮົາໄດ້ກຽມໄວ້. ກ່ອນອື່ນແມ່ນເອົາຊີ້ນໝູກ່ອນ, ຈາມຊີ້ນໝູໃສ່. ສ່ວນຫຼາຍຊີ້ນໝູ ເຮົາຈະໃຊ້ຊີ້ນໝູທີ່ມີຄຸນນະພາບດີ. ຕໍ່ໄປເຮົາໃສ່ເຫັດ, ໝາຍຄວາມວ່າຈະໃສ່ຕາມຂັ້ນຕອນຂອງມັນ, ໃສ່ຊີ້ນໝູ, ໃສ່ເຫັດ, ໃສ່ໝາກເຜັດ ແລ້ວໃສ່ຫົວຜັກບົ່ວ, ໃສ່ເບຄອນສຸດທ້າຍ. ເຮົາຈະສຽບໃສ່ຈົນມັນໃກ້ຈະເຕັມຈາມພໍປະມານ, ແຕ່ບໍ່ໃຫ້ເຕັມເກີນໄປ. ສຽບໃສ່ສະຫຼັບກັນ. ໃສ່ໝາກເຜັດ ຈະໃສ່ສະຫຼັບກັນເນາະ. ເວລາເຮົາໄປຈືນມັນກໍ ມັນຈະເປັນແບບນີ້ ເວລາເຮົາສຽບແລ້ວແລ້ວ. ເຮົາສຽບໄປເລື້ອຍໆ ມັນຈະເປັນໜ້າຕານີ້. ຕໍ່ໄປແມ່ນຂັ້ນຕອນການຈືນແລ້ວ. ເຮົາໃສ່ນ້ຳມັນເລັກນ້ອຍ, ບໍ່ໃສ່ຫຼາຍ. ເຮົາຈະເອົາຈ້າມຊີ້ນທີ່ເຮົາກຽມໄວ້ຫັ້ນ ເອົາມາຈືນ. ເຮົາຈະຈືນແລ້ວ. ຕ້ອງພະຍາຍາມພິກ ເພາະວ່າມັນໄຟແຮງ, ມັນມີນ້ຳມັນ ມັນຈະໄໝ້. ເພາະຫົວຜັກບົ່ວມັນຈະໄໝ້ໄວ. ພະຍາຍາມພິກມັນ. ຖ້າມັນຫຼາຍກໍສາມາດຈືນພ້ອມກັນ ໃສ່ສອງໝໍ້. ເຮົາຈືນ ຕ້ອງພະຍາຍາມເບິ່ງ ສັງເກດເບິ່ງ ບໍ່ໃຫ້ມັນໄໝ້ເກີນໄປ. ມັນຝຣັ່ງໃສ່ຄຣີມເບຄອນ ແລະ ໃສ່ເນີຍ. ຕໍ່ໄປເຮົາກຽມເບຄອນ ເຮົາຊອຍ ເຮົາຕັດເປັນຕອນນ້ອຍໆ ໃສ່ເນີຍ ຕໍ່ໄປເຈົ້າຂົ້ວເບຄອນເນາະ ເອົາເບຄອນລົງ ໃຫ້ມັນສຸກ ໃສ່ຫົວກະທຽມ ອັນນີ້ເຮົາກຽມຫົວກະທຽມໃສ່ເພື່ອໃຫ້ມັນຫອມເນາະ ເພີ່ມກິ່ນ ກະທຽມຈະເພີ່ມກິ່ນ. ອັນນີ້ເຮົາເອົາໃສ່ເພີ່ມຄວາມຫອມກະທຽມ. ຄົນຕ້ອງໝັ່ນ ມັນຈະຕິດໝໍ້ເນາະ ເພາະວ່າເບຄອນມັນຈະຕິດ. ເຮົາໃສ່ຫົວຜັກບົ່ວໃຫຍ່ທີ່ໄດ້ຊອຍໄວ້ແລ້ວ ເອົາລົງໄປ ຄົນໃຫ້ເຂົ້າກັນດີ. ນ້ຳຊຸບທຳມະດາ ນ້ຳສະຕັອກ ເຮົາເອົາໃສ່ ແລ້ວເຮົາໃສ່ວາຍຂາວເລັກນ້ອຍ ວາຍຂາວທີ່ຝາດ. ເຮົາປະໃຫ້ມັນຟົດຢູ່ຫັ້ນ ໃສ່ເນີຍແຂງ ເຮົາຂູດໃສ່. ໃສ່ຄຣີມ. ເຮົາກະເອົາຫັ້ນແຫຼະ ເຮົາໃສ່ພໍປະມານ ເພາະຈະເພີ່ມຄວາມເຂັ້ມຂອງຊອສ ເພາະເຮົາຈະກຽມໂຕນີ້ເຮັດນ້ຳຊອສ. ອັນນີ້ໃສ່ຫົວຜັກບົ່ວຂຽວ ເຮົາຕັດເປັນຕອນໝຸ່ນໆ ຫຼືວ່າຊັອບເອົາກໍໄດ້. ອັນນີ້ເຮົາຈະໃສ່ສຸດທ້າຍ ຈະເພີ່ມກິ່ນ ເພີ່ມຫອມ ແລະ ເພີ່ມສີຂອງມັນ ຫຼືຈະເປັນການການິຊກໍໄດ້. ອັນນີ້ຕ້ອງລະວັງ ຕ້ອງພະຍາຍາມຄົນ ເພາະວ່າມັນຈະຕິດ. ເຮົາໃສ່ເກືອເລັກນ້ອຍ. ເບີເມີເນຍເຮັດຈາກແປ້ງ ແລະ ເນີຍ. ເບີເມີເນຍເຮັດໃຫ້ມີຄວາມເຂັ້ມຂຸ້ນ. ໃສ່ເບີເມີເນຍ. ເຮົາໃສ່ເບີເມີເນຍຈະເພີ່ມຄວາມເຂັ້ມຂຸ້ນຂອງນ້ຳຊອສ. ອັນນີ້ປະມັນຟົດຢູ່ຫັ້ນ ຕ້ອງໝັ່ນຄົນມັນ ມັນຈະຕິດໝໍ້. ສຸດທ້າຍເຮົາໃສ່ຜັກບົ່ວຂຽວທີ່ຊອຍໄວ້ແລ້ວ ແຕ່ກະວ່າມັນສຸກດີ ເຮົາໃສ່ ເພີ່ມຄວາມຫອມ ເຮົາໃສ່ສຸດທ້າຍ ຄົນໃຫ້ເຂົ້າກັນດີ ຄົນໃຫ້ເຂົ້າກັນ ມັນຈະມີກິ່ນຫອມ. ຕໍ່ໄປເຮົາຈະໄປອົບມັນຝຣັ່ງ. ອັນນີ້ແມ່ນມັນຝຣັ່ງທີ່ເຮົາໄດ້ຊອຍໄວ້ແລ້ວ. ເອົາໄປອົບ ໄປອົບໃສ່. ອັນນີ້ຊັບນ້ຳມັນອອກກ່ອນ ໃຫ້ມັນແຫ້ງ ແລ້ວເອົາໃສ່ພະທາດ ໂດຍພະທາດທີ່ເຮົາໃສ່ເນີຍ ເອົາເນີຍທາ ເພາະມັນບໍ່ໃຫ້ມັນຕິດທາດ. ເຮົາເອົາເນີຍທາໃສ່ພະທາດຫັ້ນ ແລ້ວເອົາມັນຝຣັ່ງລົງ. ເອົາມັນຝຣັ່ງ ເວລາໄປອົບມັນຈະບໍ່ຕິດ. ນີ້ເຮົາຈະຢາຍໃສ່ແບບນີ້ເນາະ ແລ້ວຈະຊອສ ເອົາຊອສປົກເທິງໆ ທີ່ເຮົາກຽມໄວ້ນີ້ ຖອກໂຮຍໃສ່ເທິງໆເນາະ ໂຮຍໃສ່ ຖອກລົງໃສ່. ອັນນີ້ມັນໃຫ້ມັນປົກເທິງໆເນາະ ປົກໜ້າຂອງມັນຝຣັ່ງຫັ້ນ ນີ້ ນີ້ເຮົາສັ່ນໃຫ້ມັນເຂົ້າກັນດີ ແລ້ວເອົາ ອັນນີ້ຈະເປັນພາມາຊານຊີສ ເຮົາໂຮຍໃສ່ເນາະ. ຊີສນີ້ຈະເພີ່ມຄວາມເຂັ້ມຂຸ້ນ. ເພີ່ມລົດຊາດເນາະ ໃຫ້ມັນມັນ. ແລ້ວຕໍ່ໄປເຮົາໄປອົບໃສ່ເຕົາໄມໂຄຣເວຟເນາະ ປະມານ 30 ນາທີເຮົາອົບ. ຫຼັງຈາກນັ້ນເຮົາເອົາອອກເນາະ ອັນນີ້ມັນສຸກແລ້ວ ມັນຈະເປັນໜ້າຕາແບບນີ້. ເຮົາສາມາດຕັກອອກມາເສີບແຂກໄດ້ເລີຍ ເສີບກັບບາບີຄິວເນາະ ຈະເປັນໜ້າຕາແບບນີ້. ພໍຊັນໜຶ່ງຈະມີສອງຈານ ແລ້ວກໍມັນຈະເປັນແບບນີ້. ການຈືນຊີ້ນໝູແບບສະໄຕອີຕາລຽນ. ເຮົາກຽມຕັດຊີ້ນເປັນຕອນແລ້ວ ເປັນພໍຊັນແບບນີ້ ແລ້ວເຮົາມາທຸບໃຫ້ມັນແປ. ເຮົາທຸບໃຫ້ມັນແປ. ການທຸບນີ້ໃຫ້ມັນນຸ້ມ ເວລາເຮົາໄປຈືນ ມັນຈະບໍ່ຫຍາບ ແລ້ວມັນຈະນານສຸກ ເພາະສະນັ້ນເຮົາທຸບແປ ມັນຈະສຸກໄວ. ຕໍ່ໄປເຮົາກຽມແປ້ງ ໃສ່ໄຂ່ ທັບໄຂ່ລົງ ໄຂ່ປະມານໜ່ວຍໜຶ່ງ ໃສ່ເກືອເລັກນ້ອຍ. ເຮົາໃສ່ເນີຍຜົງ ຕີໃຫ້ເຂົ້າກັນດີ ຄົນເຂົ້າເນາະ. ຕີຈົນກວ່າໄຂ່ມັນແຕກ ແລ້ວມັນເຂົ້າກັນດີກັບເຄື່ອງປຸງເຮົາ. ຕໍ່ໄປເຮົາເອົາຊີ້ນມາ ເອົາເກືອໂຮຍເລັກນ້ອຍ ເກືອໃສ່ ໃສ່ຫຼາຍມັນເຄັມ. ເຮົາຄ້າງໝໍ້ໄວ້ ໃສ່ບັດເຕີເລັກນ້ອຍ. ຫຼັງຈາກນັ້ນເຮົາເອົາຊີ້ນໄປຈຸ່ມແປ້ງ ແລ້ວກໍຈຸ່ມໄຂ່ທີ່ເຮົາໄດ້ກຽມໄວ້ຫັ້ນ. ບໍ່ໃຊ້ໄຟຮ້ອນຫຼາຍເກີນໄປ. ຕໍ່ໄປເຮົາກໍໄປຈືນເນາະ ມັນຈະເປັນແບບນີ້ ເຮົາຈຸ່ມແປ້ງກ່ອນ ແລ້ວກໍຈຸ່ມໄຂ່ ສາມາດໄປຈືນໄດ້ເລີຍ. ເຮັດໄຟເບົາໆເນາະ ມັນຈະຄ່ອຍສຸກ. ມັນຈະຕິດໝໍ້ ເພາະເຮົາໃສ່ແປ້ງມັນຈະຕິດໝໍ້ ມັນມີໄຂ່ແດ່ ໄວໆເນາະ ມັນຈະຕິດໝໍ້. ການມັນຈະໄໝ້ ເຮົາເອົາບັດເຕີລົງ ເອົາເນີຍລົງ ເຮົາຈະມັນ ມັນບໍ່ຕິດໝໍ້. ມັນສຸກແລ້ວເຮົາກໍເອົາອອກ ມັນຈະເປັນໜ້າຕາແບບນີ້ ສາມາດເສີບແຂກໄດ້ເລີຍ. ການເຮັດຈືນຊີ້ນໝູດ້ວຍການຊຸບແປ້ງ. ຕໍ່ໄປເຮົາຈະກຽມຊີ້ນໝູ ປາດເປັນຕອນ. ເອົານ້ຳມັນມັນກ່ອນ ເພາະເຮົາ ນ້ຳມັນເຮົາຈະບໍ່ເອົາ. ອັນນີ້ເຮົາຈະບໍ່ເສີບແຂກຈັກເທື່ອເນາະ ເຮົາປາດອອກ. ແຕ່ວ່າຊີ້ນນີ້ເປັນຊີ້ນຄຸນນະພາບດີ ເຮົາພະຍາຍາມແລ່ເອົາແຕ່ນ້ຳມັນອອກ. ນ້ຳມັນນີ້ເຮົາອອກ. ເຮົາຊອຍອອກ ເຮົາຊອຍເອັນທີ່ວ່າມັນຕິດຢູ່ ມັນຫຍາບ. ເວລາເຮົາໄປແຕ່ງແລ້ວມັນຈະຫຍາບ ເວລາເຮົາໄປຈືນ ຫຼືວ່າໄປຕົ້ມ ມັນຈະຫຍາບ. ເພາະສະນັ້ນເຮົາປາດອອກເອັນມັນ. ອັນນີ້ຈະຕັດອອກ ເພາະວ່າເຮົາໄປຈືນເລີຍບໍ່ໄດ້ ໄປຈືນເລີຍມັນຈະຫຍາບ ເຮົາຕັດອອກ ເພາະວ່າມັນເປັນຊັ້ນຢູ່ສອງຊັ້ນແບບນີ້ເນາະ. ເຮົາປາດອອກກ່ອນ ເຮົາປາດອອກ ຫຼືໄປເຮັດຊີ້ນອື່ນໆກໍໄດ້ ປາດອອກ. ອັນນີ້ສຳຄັນເນາະ ເວລາເຮົາປາດ ຕ້ອງປາດໄປຕາມລວງ ຈະປາດໄປແບບນີ້. ຖ້າເຮົາປາດບໍ່ຖືກ ເວລາໄປຈືນມັນຈະຫຍາບ ເຮົາຕ້ອງປາດໄປລວງນີ້ ປາດໄປຕາມ ປະມານ 1 ເຊັນ ບໍ່ຕ້ອງປາດໜາ ປາດບາງຫຼາຍ ປະມານນີ້. ຈະປາດໄປລວງນີ້ ເວລາໄປຈືນມັນຈະບໍ່ຫຍາບ. ເ ເຮົາຈະປາດຊີ້ນຕາມລວງທີ່ກົງກັນຂ້າມກັນ. ປາດເປັນຕອນແບບນີ້ເນາະ. ຊ້າຍອາດຈະໃຫຍ່ໜ້ອຍໜຶ່ງ ເພາະວ່າມັນສົ້ນຂອງມັນ. ຊ້ອຍອອກແບບນີ້ໄດ້. ເຮົາທຸບຄືເກົ່າ. ໃຊ້ເຫຼັກທຸບ. ເຮົາທຸບນີ້ໃຫ້ມັນບາງ, ເວລາໄປຈືນຈະສຸກໄວ ແລະມັນຈະບໍ່ຫຍາບ, ຈະເຮັດໃຫ້ຊີ້ນຫັ້ນນຸ້ມ. ເຮົາທຸບ ແຕ່ບໍ່ທຸບໃຫ້ມັນໝຸ່ນເກີນໄປ, ທຸບພໍປະມານ ແຕ່ບໍ່ໃຫ້ທຸບແຮງເນາະ, ຄ່ອຍທຸບ ໃຫ້ທຸບແຮງ, ທຸບໃຫ້ມັນແປອອກເນາະ, ໃຫ້ມັນນຸ້ມເວລາເຮົາໄປຈືນ. ສອງມາ ເວລາເຮົາເອືອບກັບເຄື່ອງປຸງມັນຈະເຂົ້າກັນດີ. ເຮົາມາຈຸບແປ້ງຄືເກົ່າ, ຈຸບໄຂ່, ໃສ່ເກັດເຂົ້າຈີ່. ໄປເຮົາມາຈືນຂັ້ນຕອນຕໍ່ໄປ. ໃສ່ນ້ຳມັນລົງໄປ, ໃຊ້ໄຟບໍ່ແຮງເກີນໄປ, ຈະຄ່ອຍຈືນ. ສີເຫຼືອງງາມ, ເວລາເຮົາຈືນແລ້ວ ສີເຫຼືອງໜ້າຮັບປະທານ. ໃຊ້ໄຟຄ່ອຍໆ ບໍ່ໄຟແຮງຫຼາຍເກີນໄປ. ໃສ່ນ້ຳມັນພໍປະມານ ຈືນ. ພິກມັນ ເພາະມັນຈະຕິດ, ຕ້ອງໝັ່ນພິກມັນ. ມັນຈະເປັນສີນີ້ ມັນໃກ້ຈະສຸກ. ການເຮັດນ້ຳແຈ່ວເອືອບສະເຕັກຊີ້ນໝູ. ຕໍ່ໄປເປັນການກຽມເຄື່ອງປຸງ. ເຮົາກຽມ ອັນນີ້ເກືອ, ມີພິກໄທ ເບລີຟເນາະ ແລ້ວກໍຫົວຜັກບົວໃຫຍ່. ກ່ອນອື່ນເຮົາຕັດຫົວຜັກບົວກ່ອນ. ເຮົາຕັດ ເອົາກຽມໄວ້ນີ້. ຕໍ່ໄປເອົາເຄື່ອງປຸງໃສ່. ເຮົາໃສ່ມັສຕາດລົງໄປ, ບີບໃສ່, ບໍ່ໃສ່ຫຼາຍ, ກະເອົາເນາະ. ໃສ່ນ້ຳມັນເລັກນ້ອຍ, ເບຍ, ໃສ່ເບຍລາວ, ໃສ່ເບິດປ໋ອງນະ, ກະເອົາປ໋ອງໜຶ່ງ ເບຍລາວ. ອັນນີ້ເຮົາຈະເອືອບເນາະ, ໂຕນີ້ເຮົາຈະເອືອບນ້ຳຊອສໂຕນີ້ໄປເອືອບຊີ້ນ, ເອືອບອັນຊີ້ນໝູ. ເຮົາໃສ່ ເຮົາໃສ່ເບລີຟ. ເຮົາເນັ້ນມັນກ່ອນ ເພາະວ່າມັນຈະເຮັດໃຫ້ມີກິ່ນ. ຖ້າເຮົາໃສ່ເລີຍມັນບໍ່ໄດ້ ເພາະວ່າມັນຍັງບໍ່ໝຸ່ນ, ມັນຈະບໍ່ມີກິ່ນ. ເຮົາຕີໃຫ້ມັນເຂົ້າກັນດີ. ເພາະວ່າເວລາເຮົາໄປເອືອບຊີ້ນແລ້ວ ມັນຈະເຮັດໃຫ້ຊີ້ນນຸ້ມ, ຊີ້ນນຸ້ມ. ອັນນີ້ເຮົາເອືອບ, ເອືອບ. ຫຼັງຈາກນັ້ນເຮົານຳເອົາມາຈືນ ຊີ້ນທີ່ເຮົາເອືອບໃສ່ນ້ຳຊອສທີ່ເຮົາໄດ້ປຸງໄວ້ຫັ້ນເນາະ, ເຮົາມາຈືນ. ປົກກະຕິແລ້ວຊີ້ນໝູມັນຈະຕິດ, ເວລາເຮົາມາຈືນໃສ່ນ້ຳມັນ ຕ້ອງພະຍາຍາມປີ້ນມັນ. ຖ້າມັນຫຼາຍເຮົາກໍໃຊ້ສອງໝໍ້ພ້ອມກັນ. ແລ້ວແຕ່ນະ, ຖ້າກໍລະນີຢູ່ຮ້ານອາຫານ ລູກຄ້າສັ່ງຫຼາຍນີ້ ເຮົາຕ້ອງໃຫ້ມັນທັນກັບຄວາມຕ້ອງການຂອງລູກຄ້າ ກໍຕ້ອງໄດ້ຈືນໄວ. ເຮົາຈືນໃຫ້ມັນສຸກ ເພາະວ່າຊີ້ນໝູນີ້ຕ້ອງເສີບແຂກ ເສີບສຸກ. ເຮົາຕ້ອງຈືນໃຫ້ມັນສຸກດີ. ເຮົາເພີ່ມໃສ່ກໍໄດ້ ແຕ່ບໍ່ໃສ່ຫຼາຍ ເພາະວ່າຊີ້ນໝູກໍມັນຢູ່ແລ້ວ. ເຮົາໃສ່ເກືອ, ຕ້ອງໝັ່ນພິກມັນ, ຕ້ອງປີ້ນ, ເຫັນບໍ່ ມັນຈະຕິດເນາະ. ຫຼືວ່າໃຊ້ເຫຼັກຄີບປີ້ນກໍໄດ້. ນອກຈາກນີ້ເຮົາສາມາດເສີບແຂກໄດ້ ໜ້າຮັບປະທານ ຈະເປັນໜ້າຕາແບບນີ້. ຊີ້ນໝູມີດາລ້ຽນເສີບກັບຈືນເຫັດ. ຕໍ່ໄປນີ້ເປັນການສາທິດການຊອຍຊີ້ນໝູເປັນຕ່ອນ ເພື່ອນຳເອົາຊີ້ນໝູໄປຈືນ. ອັນນີ້ເປັນຊີ້ນໝູທີ່ເຮົາຊອຍໄວ້ແລ້ວ. ກ່ອນອື່ນເຮົາຊອຍເອົາເອັນທີ່ວ່າຕິດຊີ້ນອອກກ່ອນ ເພາະວ່າເອັນມັນຈະຫຍາບ. ເພາະຫຍັງ? ເວລາເຮົາເສີບໃຫ້ລູກຄ້າແລ້ວມັນຈະຫຍາບ ລູກຄ້າອາດຈະຕິໄດ້. ເຮົາພະຍາຍາມຊອຍເອົາໜັງທີ່ວ່າມັນຕິດຢູ່ຊີ້ນຫັ້ນອອກ ຊອຍອອກ. ຊີ້ນຕອນໜຶ່ງມັນຈະເປັນຂະໜາດສ່ຳນີ້. ໃນທີ່ນີ້ເຮົາສາມາດໄປຈືນເປັນຕ່ອນໃຫຍ່ກໍໄດ້ ຫຼືວ່າຕັດເປັນຕ່ອນປະມານ 50 ກຣາມ ປະມານນີ້. ຊີ້ນຕ່ອນໃຫຍ່ໜຶ່ງປະມານສີ່ຫາຫ້າຕ່ອນ ແລ້ວແຕ່ ຖ້າຊີ້ນຕ່ອນໃຫຍ່ມັນກໍຈະໄດ້ຫຼາຍ. ເຮົາຕັດເປັນຕ່ອນຂະໜາດສ່ຳກັນປະມານນີ້. ອັນນີ້ຊີ້ນທີ່ເຫຼືອເຮົາສາມາດຊອຍເປັນຕ່ອນນ້ອຍກໍໄດ້ ໄປຂົ້ວເຮັດອັນອື່ນກໍໄດ້. ຕໍ່ໄປແມ່ນນຳເອົາຊີ້ນທີ່ເຮົາປາດເປັນຕ່ອນເປັນໄປແລ້ວມາຈືນໃສ່ນ້ຳມັນເລັກນ້ອຍ. ຈືນຈົນກວ່າມັນສຸກ ເພາະວ່າຊີ້ນໝູເຮົາບໍ່ສາມາດເສີບສຸກໆດິບໆໄດ້ ເຮົາຕ້ອງຈືນໃຫ້ມັນສຸກ. ເຮົາຈືນຈົນກວ່າມັນສຸກ ຕ້ອງພະຍາຍາມພິກປີ້ນ ເພາະວ່າບໍ່ໃຫ້ມັນໄໝ້ ໃຫ້ມັນສຸກສະເໝີກັນທັງສອງດ້ານ. ເຮົາຕ້ອງປີ້ນໃຫ້ມັນສຸກພໍດີກັນທັງສອງດ້ານ. ໃຊ້ໄຟບໍ່ແຮງຫຼາຍປານໃດ. ພະຍາຍາມປີ້ນ ໃຊ້ເຫຼັກປີ້ນ. ໃຊ້ມືມັນຈະຮ້ອນເນາະ. ຖ້າເຮົາປາດສະເໝີກັນ ມັນຈະເປັນຕ່ອນງາມ. ເວລາເຮົາໄປເສີບລູກຄ້າ ເວລາເຮົາຈືນແລ້ວມັນກໍຈະເປັນຕ່ອນ ເປັນຮູບຮ່າງແບບນີ້ ເປັນຕ່ອນ. ພະຍາຍາມໃຫ້ມັນສຸກສະເໝີກັນທັງສອງດ້ານ ບໍ່ໃຫ້ມັນໄໝ້ ຕ້ອງໝັ່ນປີ້ນມັນ. ຕໍ່ໄປເຮົາກໍຈະໄປກຽມປຸງ. ອັນນີ້ເຮົາຈະຈືນເຄື່ອງປຸງ ມັນມີຫອມບົ່ວທີ່ເຮົາໄດ້ຊອຍ ຫຼືວ່າໄດ້ຈັດໄວ້. ໃຊ້ເນີຍຈືນ ເພາະວ່ານ້ຳມັນມັນຈະມັນໂພດ. ອັນນີ້ແມ່ນກະທຽມທີ່ເຮົາໄດ້ຊອຍໄວ້ແລ້ວ. ເຮົາຈືນໃຫ້ມັນສຸກ. ຫອມຜັກບົ່ວໃຫຍ່ທີ່ເຮົາໄດ້ຊອຍໄວ້ ເຮົາມາຂົ້ວກັບບັດເຕີ ປະສົມກັບຫົວກະທຽມ. ເຮົາຂົ້ວຈົນກວ່າມັນສຸກ. ໃສ່ເຫັດ ອັນນີ້ເຫັດທີ່ເຮົາຊອຍໄວ້ ຂົ້ວໃຫ້ມັນສຸກ. ຂົ້ວໃຫ້ມັນສຸກດີ. ໃສ່ເກືອເລັກນ້ອຍ ແຕ່ບໍ່ໃສ່ຫຼາຍ ເພາະວ່າມັນຈະເຄັມ. ອັນນີ້ແມ່ນຂັ້ນຕອນສຸດທ້າຍ ເຫັດທີ່ເຮົາຂົ້ວກັບກະທຽມ ຫົວບົ່ວໃຫຍ່ ເຮົາຈະສາມາດເສີບກັບຊີ້ນໝູທີ່ເຮົາຊອຍເປັນປ່ຽງ ຈືນເປັນປ່ຽງສຸກດີແລ້ວ ມັນຈະເປັນໜ້າຕາແບບນີ້.